ນັກຮຽນຍ່າງໄປໂຮງຮຽນ ທ່າມກາງທຳມະຊາດ. ມີສາຍນ້ຳໃສໆໄຫຼຢູ່ຂ້າງທາງ, ສະທ້ອນແສງຟ້າ ແລະ ຕົ້ນໄມ້ຂຽວຂະໜາດນ້ອຍ. ພູເຂົາສູງຢູ່ຂ້າງຫຼັງໂຮງຮຽນ, ມີຕົ້ນໄມ້ປົກຄຸມ ແລະ ເປັນພື້ນທີ່ສົດຊື່ນ. ໂຮງຮຽນສອງຊັ້ນຫຼັງຄາແດງ ຢູ່ທ່າມກາງທິວທັດ, ລ້ອມຮອບດ້ວຍຕົ້ນໄມ້ຫຼາຍຊະນິດ. ນັກຮຽນຫຼາຍຄົນຢືນເປັນແຖວ, ນຸ່ງເຄື່ອງເປັນລະບຽບ, ຢືນເຄົາລົບທຸງດ້ວຍຄວາມພາກພູມໃຈ. ມີແສງແດດສ່ອງເຂົ້າມາຜ່ານປ່ອງຢາງງາມ ແລະ ກະດານດຳຢູ່ຂ້າງຫຼັງ. ນິດານັ່ງຢູ່ໂຕະດ້ວຍທ່າທີ່ກັງວົນ, ມືຂວາຈັບປາກກາ ແລະ ມືຊ້າຍປ່ຽນແກ້ມຂອງຕົນເອງ. ດວງຕາຂອງນາງເບິ່ງລົງໃນສະໝຸດ, ມີຫຍັງຂຽນເຕັມໜ້າ, ແຕ່ສະແດງຄວາມສັບສົນ, ມີຄວາມຄິດຢູ່ເທິງສີສະຂອງນາງ. ຂ້ອຍຮຽນມາຫຼາຍ, ແຕ່ກົດດັນເຫຼືອເກີນ. ຈະຈຳໄດ້ບໍ່? ຈະຜ່ານບໍ່? ໃນຂະນະນິດານັ່ງຢູ່ໂຕະດ້ວຍທ່າທີ່ກັງວົນ, ຈັບປາກກາໄວ້ ແລະ ມືອີກຂ້າງປ່ຽນແກ້ມ, ທ້າວອິດເຂົ້າມາດ້ວຍລັກສະນະທີ່ຍິ້ມຢ່າງເຂົ້າໃຈ, ສະພາຍກະເປົາຫຼັງ ພ້ອມໃສ່ເສື້ອນັກຮຽນສີຂາວ. ນາງພອນຢູ່ຂ້າງເຂົາ, ຍິ້ມຢ່າງມີຊີວິດ ແລະ ຍົກມືທັກທາຍຢ່າງມິດຕະພາບ. ທ້າວອິດຢືນຢູ່ຂ້າງນິດາດ້ວຍໃບໜ້າທີ່ເປັນຫ່ວງ, ມີຄຳຖາມຢູ່ໃນກ້ອນຄຳພູດ. ເປັນຫຍັງວະນິດາ? ໜ້າເຈົ້າຈືດໆເດີ້, ບໍ່ສະບາຍບໍ? ນິດານັ່ງຢູ່ໂຕະ, ມີໃບໜ້າທີ່ກັງວົນ, ມືຈັບແກ້ມ ແລະ ມີເຫື່ອຢູ່ຂ້າງໜ້າ. ນາງພອນຢູ່ຂ້າງຫຼັງຍິ້ມ. ຂ້ອຍກັງວົນຫຼາຍ, ຄິດວ່າຈະສອບບໍ່ຜ່ານ. ບໍ່ຕ້ອງກັງວົນເດ້, ຖ້າສອບບໍ່ຜ່ານ, ເຮົາໄປປູກຜັກຫວານຂາຍກັນ. ເປັນຄຳເວົ້າທີ່ຕະຫຼົກແຕ່ອົບອຸ່ນ, ເພື່ອຜ່ອນຄວາມກັງວົນຂອງເພື່ອນ. ຍົກມືຂຶ້ນເພື່ອເວົ້າຢ່າງເປັນຫ່ວງ, ພ້ອມກັບຄຳເວົ້າທີ່ສະແດງສີໜ້າ. ຢ່າຟັງພອນເດ້. ມາ, ຂ້ອຍຊິແນະນຳວິທີໜຶ່ງໃຫ້. ສູດຫາຍໃຈເຂົ້າເລິກ 4 ວິນາທີ, ແລ້ວຜ່ອນອອກຊ້າໆ 4 ວິນາທີ, ເຮັດສາມເທື່ອ. ພ້ອມກັບເວົ້າໃນໃຈວ່າ, ຂ້ອຍເຮັດໄດ້, ຂ້ອຍເຮັດໄດ້. ນິດານັ່ງຢູ່ໂຕະ, ມີໃບໜ້າກັງວົນກ່ອນໜ້ານີ້, ນັ່ງຫາຍໃຈເລິກໆ ແລະ ວາງມືໄວ້ທີ່ອົງອົບຂອງຕົນເອງ. ດີ, ຂ້ອຍຈະລອງເຮັດ. ທີ່ກຳລັງຫາຍໃຈເຂົ້າເລິກ ແລະ ຜ່ອນອອກຊ້າໆ, ມີໃບໜ້າຂອງນາງຜ່ອນຄາຍ, ບໍ່ມີເຫື່ອ ແລະ ຫຼຸດຜ່ອນຄວາມຕຶງຄຽດ. ໃບໜ້າທີ່ຜ່ອນຄາຍ, ເມື່ອເປີດຕາ, ຍິ້ມເບົາໆ ແລະ ມືຂວາວາງໄວ້ທີ່ອົງອົກ. ນາງພອນຢືນຢູ່ໃນຫ້ອງຮຽນ, ຍິ້ມຢ່າງມີຊີວິດຊີວາ, ພ້ອມກັບຄຳເວົ້າຕະຫຼົກໆ. ຂ້ອຍກໍຈະຫາຍໃຈເຂົ້າອອກເພາະກັງວົນວ່າອາຈານຈະເຄັ່ງການສອບເກີນໄປ. ໃນຂະນະນັ້ນ, ອາຈານກຳລັງຍ່າງເຂົ້າຮຽນ. ອາຈານສຸລິນເຂົ້າມາໃນຫ້ອງຮຽນ, ຖືແຜ່ນຂໍ້ສອບ ແລະ ຍິ້ມຢ່າງອ່ອນໂຍນ, ພ້ອມກັບຄຳເວົ້າ, ນັກຮຽນທຸກຄົນໃຫ້ເຮັດໃຈສະບາຍ. ສອບມື້ນີ້ບໍ່ຍາກ, ຂໍໃຫ້ເຈົ້າໝັ້ນໃຈໃນສິ່ງທີ່ຮຽນມາ. ສູ້ໆເດີ້. ອາຈານສຸລິນຢືນຢູ່ໜ້າຫ້ອງຮຽນ, ຖືແຜ່ນຂໍ້ສອບຫຼາຍແຜ່ນ, ກຳລັງແຈກໃຫ້ນັກຮຽນທີ່ນັ່ງຢູ່ໂຕະຢ່າງ ນິດານັ່ງຢູ່ໂຕະດ້ວຍໃບໜ້າມີຄວາມໝັ້ນໃຈ, ດວງຕາຫຼັບ, ແກ້ມແດງເບົາໆ, ມືຂວາຈັບດິນສໍຢູ່ເທິງແຜ່ນຂໍ້ສອບ. ກ້ອນຄວາມຄິດຢູ່ເທິງສີສະຂອງນາງຂຽນວ່າ, ຂ້ອຍເຮັດໄດ້, ບໍ່ກົດດັນ, ບໍ່ກັງວົນ. ນິດານັ່ງຢູ່ໂຕະຂຽນຂໍ້ສອບດ້ວຍໃບໜ້າທີ່ຍິ້ມ ແລະ ເລີ່ມເຮັດຂໍ້ສອບດ້ວຍຄວາມໝັ້ນໃຈ. ທ້າວອິດຢືນຢູ່ຂ້າງນິດາ, ຍິ້ມຢ່າງເຂົ້າໃຈ. ເປັນແນວໃດນິດາ? ນິດາຍິ້ມຢ່າງມີຄວາມສຸກດ້ວຍໃບໜ້າທີ່ຜ່ອນຄາຍ, ແກ້ມແດງເບົາໆ. ຂ້ອຍບໍ່ຕື່ນເຕັ້ນເທົ່າເກົ່າ, ຂໍ້ສອບກໍບໍ່ຍາກເທົ່າໃດ. ນາງພອນຍິ້ມຢ່າງມີຊີວິດດ້ວຍໃບໜ້າທີ່ຕະຫຼົກ ແລະ ເວົ້າວ່າ, ດີລະເດ້, ບໍ່ຕ້ອງປູກຜັກຫວານຂາຍແລ້ວ. ນິດາຢືນຢູ່ຂ້າງ, ຍິ້ມເບົາໆດ້ວຍໃບໜ້າທີ່ ທ້າວອິດຢືນຢູ່ໃນຫ້ອງຮຽນ, ຍິ້ມຢ່າງມີຄວາມສຸກ ພ້ອມເວົ້າວ່າ, ເຫັນບໍ່? ຖ້າເຮົາຄວບຄຸມອາລົມໄດ້ດີ, ທຸກຢ່າງຈະງ່າຍຂຶ້ນເອງ. ນິດາຍິ້ມເບົາໆ ດ້ວຍໃບໜ້າທີ່ຜ່ອນຄາຍ ແລະ ກຳລັງຟັງຢ່າງເຂົ້າໃຈ. ອາຈານສຸລິນເວົ້າວ່າ, ບົດຮຽນສຳຄັນ, ການຫາຍໃຈເລິກຜ່ອນຄາຍ, ການເວົ້າກັບຕົນເອງໃນທາງບວກ, ການເຂົ້າໃຈ ແລະ ຊ່ວຍເຫຼືອຈາກເພື່ອນ. ຄືຈັ່ງຟ້າຂຽນທາງໄວ້ ໃຫ້ເຮົາພໍ້ກັນໃນຄືນຝົນພຣຳ ສຽງຫົວໃຈເຕັ້ນນຳຈັງຫວະ ຄືຊິຂາດລົມຫາຍໃຈຖ້າບໍ່ມີເຈົ້າ.